ແລະເລື່ອງເຮືອນເຮົາໄດ້ບັດນີ້ ເພິ່ນຊິບໍ່ທຸກບໍ່ເນາະ? ເອົາ ອັນເລື່ອງນີ້ກໍສຸດແລ້ວແຕ່ເພິ່ນຊິຕັດສິນໃຈຫັ້ນແຫຼະ. ທາງຕາອອກນາຍດອງນີ້ມີຫຍັງຢາກເວົ້າກັບເພິ່ນກໍເວົ້າຂໍ ລາງເທື່ອເພິ່ນຢື້ແລ້ວເພິ່ນເອົາໄວ້ອີ່ຕົນເຈົ້າໄດ້ຊະ ແຕ່ເພິ່ນຢື້ເອົາໄວ້ໃຫ້ໄດ້ຊະ. ຢ່າງວ່າດອກເຮົານະ ເຮົາເຮັດຜິດແລ້ວເຮັດໄດ້ຊະ ເຮົາຫາຕົວແທນເພິ່ນເອງກໍໄດ້ ເຮົາເປັນຄົນຜິດເດ້. ກໍຂໍໝົດທຸກຢ່າງແຫຼະເນາະ ຈັ່ງເຮັດໄດ້ ຄັນຊິຖິ້ມຕາດອງກໍຖິ້ມບໍ່ໄດ້ຫັ້ນນະ ຊິເຮັດຈັ່ງໃດຊະ? ຄັນຊິຖິ້ມເຮືອນກໍຈັກຊິຢູ່ໃສຫັ້ນນະ ແຕ່ກ່ອນກໍເຄີຍຢູ່ຕູບຢູ່ຜາມາແລ້ວຫັ້ນນະ ແລ້ວມາໄດ້ຊ່ຳນີ້ຫາກໍຢູ່ກໍຊິທຸບຊິຫຍັງກໍບໍ່ມີບ່ອນຢູ່ຄືເກົ່າຫັ້ນແຫຼະຫັ້ນນະ ກໍຂໍນຳແມ່ຫັ້ນແຫຼະເນາະ. ຄັນຊິໃຫ້ຕາດອງກໍຈັກເຮັດໃຫ້ມັນເຫ່ຍມັນຫາຍໄປແລ້ວຫັ້ນນະ. ເອີຍ ພີ່ນ້ອງ ເຊີໄພຕາດອງເດີ ບໍ່ຫຍອກ. ເອງວ່າ ພີ່ນ້ອງເອີຍ ອົດກັ້ນອີ່ຫຼີ ຊິມີນ້ຳຕາໄຫຼເນາະ. ຂໍໂທດຫຼາຍໆເດີແມ່ເດີເນາະ ເຮັດຄອນເທັນຫຍອກເພິ່ນ. ໂອ້ ແຕ່ລະຄົນພີ່ນ້ອງເອີຍ ໂອ້ ທັງນາຍດອງກໍໄດ້ ພໍ່ບໍ່ໄດ້ນ້ຳຕາອອກຫຍັງ ດີໃຈ. ຮະ? ດີໃຈພໍ່ ດີໃຈຈົນນ້ຳຕາໄຫຼ. ເຈົ້າຮູ້ຢູ່ວ່າຂ້ອຍຊິເຊີໄພແບບນີ້ ຫຼືວ່າບໍ່ຮູ້? ກະ ຮະ? ມີຄວາມຮູ້ສຶກໜຶ່ງ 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 ເພາະວ່າດີໃຈແທນຕາດອງເພິ່ນນະ ໄດ້ ຊິໄດ້. ເອົາ ພີ່ນ້ອງເນາະ ກະສະບາຍດີເນາະ ຕອນນີ້ກຳລັງແປງແຈ່ວ ກຳລັງຊອຍຢູ່ພີ່ນ້ອງເອີຍ ຊອຍແລ້ວລະເນາະ ສ່ວນອາແປະຊອຍຈຸເດ້ພີ່ນ້ອງມື້ນີ້. ເອົາກ່ອນ ຂໍໂຕ ໃສ່ຫຼາຍແຊບຫຼາຍບໍ່ ຕົວທອງ. ໂອ້ຍ ຕັກນ້ຳມາເລີຍໃສ່ ແຈ່ວເພ້ຍຂົມໆເດ້ພີ່ນ້ອງເອີຍເນາະ ມື້ນີ້. ເພ້ຍຂີ້ຂົມ ແນ່ເນາະ ຂາດແຕ່ຜັກບາດນີ້ ເດັດເອົາເທົ່ານີ້ເນາະ ຜັກເນາະ ຜັກເລີດເດີ ເດ້ ກິນອອກກິນນີ້ບໍ່ ລົກແລ້ວ ມີແລ້ວ ມີແລ້ວບໍ່ເນາະ ນີ້ແຫຼະພີ່ນ້ອງເອີຍ ຊອຍຈຸໄດ້ມື້ນີ້ເນາະ ບໍ່ໄດ້ລາບບໍ່ໄດ້ກ້ອຍເລີຍ ຈຸເບິດເລີຍໄດ໋ ຈຸເບິດເລີຍ ຈຸຈ້ຳແຈ່ວເບິດເລີຍ. ອ່ະ ດີໆ ເພາະວ່າຜູ້ໃດກໍມັກຈຸ. ສົມກັບມັກຈຸແຫຼະພີ່ນ້ອງເອີຍ. ລວກຕິ? ລວກແລ້ວ ຊີ້ນງົວເຜົາເນາະ ຫັກລວກ ຫັກລວກແດ່ແລ້ວອັນນີ້ ຊີມເບິ່ງຄັບ. ເອົາໄປແອ່ນໆ ພີ່ນ້ອງເອີຍ. ແຊບຫຼາຍເນາະ ເອົາ ພີ່ນ້ອງເອີຍ ເອົາຊາມມາເຊື່ອງກ່ອນ ສັ່ງແປະເຮັດແລ້ວບາດນີ້. ປາໂຕ ເອົາ ໄປກ່ອນ ຫາກິນເຂົ້າກໍໄດ້ ໄປເອີຍ ໄປ ຍັງບໍ່ທັນກິນເຂົ້າເຊົ້າເດ້ນີ້. ບໍ່ ໂອ້ຍ ຂ້ອຍຍັງໄດ໋ 10 ໂມງແຫຼະ ພໍດີເຮັດແລ້ວແລ້ວໄປໄດ້ ເຈົ້າຜູ້ມັກນີ້ໄດ໋ນີ້ ນີ້. ໂອ້ ນັ້ນແຫຼະ ໂອ້ຍ ສຸດຍອດ ສຸດຍອດ. ກຳລັງປຸງ ກຳລັງແຕ່ງຢູ່ພີ່ນ້ອງເອີຍ. ກິນເຂົ້າກ່ອນໄດ໋. ກຳລັງຕັກຢູ່ ເອົາ ໂຕນີ້ ໃສ່ເອົາໄວ້ນະພໍ່. ນີ້ໃສ່ເລື່ອງໂຕນີ້ ເກືອບໍ່ ມາເດີພີ່ນ້ອງເນາະ ຕົ້ມຈຸນຳກັນມື້ນີ້ ໃຫ້ແປະຈັດໜັກຈັດເຕັມກ່ອນເນາະ ຈຸສົມຈຸອັນນີ້ໄດ໋ ແຈ່ວແບ່ງເອົາຫຼາຍໆຖ້ວຍເດີ ຢ້ານມັນບໍ່ເຖິງກັນ ເອົາຈັກສອງສາມຖ້ວຍ ແຈ່ວ. ນ້ອງຫຼ້າກໍຊື້ຢູ່ຜັກມື້ເຊົ້ານີ້ເນາະ ແຕ່ທາງພີ່ເກັບຕື່ມນຳ. ກິນບໍ່ຜັກເນາະ? ຮະ? ໂອ້ຍ ຜັກກິນບຸນຢູ່ຜັກ ທຳຊິກິນ ກິນເກັ່ງຜັກ ກຳລັງແຕ່ງຢູ່ພີ່ນ້ອງເອີຍ. ບົດເອົາ ຖ້ວຍກໍໄດ້ ມີແຕ່ບົດແທ້ໆ. ເອົາແລ້ວຂາບົດບໍ່ໄດ້. ສຸດຍອດເລີຍ. ແຊບ ຕົວເບຍສົດ ແຊບເນາະ. ອຳລາເຫັນຕຽງນອນເລີຍພໍດີ. ພີ່ນ້ອງເນາະ ມາເດີ ມາເດີເນາະ ຊອຍຈຸນຳກັນມື້ນີ້ພີ່ນ້ອງເອີຍ. ນີ້ເຮົາໃສ່ບົງພຸ້ນນີ້ເລີຍ. ໂອ້ຍ ຊ່າງແປະ ແນ່ແປະເຈົ້າບາດ. ໂດຍ ສະບາຍດີ ສະບາຍດີຊ່າງແປະເນາະ. ມາ ໂອເຄ ແມ່ອ້ອຍ ແມ່ອ້ອຍລ້ຽງມື້ນີ້. ໂອ້ ຂອບໃຈເດີແມ່ອ້ອຍເດີທີ່ລ້ຽງ ລ້ຽງຊອຍຈຸຊ່າງແປະ. ໂອ້ ຂອບໃຈເດີແມ່ເດີ. ເອົາ ວາງ ວາງ ເອົາ ດຽວ ໃຫ້ລ່ຳໃຫ້ລວຍເດີແມ່ເດີ. ໃຊ້ລົມກັນຢູ່ບໍ່ບາດນີ້? ຫຍັບເຂົ້າຂ້າງໃນມາບາດນີ້. ມານັ່ງ ນີ້ ດູເທິງໄປເອົາລົງມາ. ຂາກ້ອງກໍບໍ່ມີເນາະ ຊິໄດ້ຖ່າຍແຕ່ເລັກນ້ອຍໄດ໋ພີ່ນ້ອງ ນ້ອງຫຼ້າກໍໄດ້. ມາ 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 ຊິໄດ້ຖ່າຍແຕ່ເລັກນ້ອຍ ຫາບ່ອນນັ່ງກິນເຂົ້າໄດ໋ເນາະ. ມັນ ໃຫ້ແປະຊົວຈັກຄຳສອງຄຳກ່ອນ ໃຫ້ອັນແມ່ອ້ອຍເບິ່ງກ່ອນ. ໂອ້ ໂຕ ເອົາບໍ່? ເອົາແນວໃດຊະ? ເອົາສົມໃຈມັກເຈົ້າໄດ້ເນາະ ຫຼາຍເທື່ອແລ້ວຈົ່ມນີ້. ໂອ້ ແຊບ ແຊບ. ໃສ່ຜັກບາດນີ້ ຄັບ ຜັກກັບນະແມ່. ບໍ່ໃສ່ ບໍ່ໃສ່. ໂອ້ ໂຕ ພີ່ນ້ອງເອີຍເນາະ. ຜັກເອົາ ທາງພໍ່ນຳບໍ່? ແມ່ນ. ເອົາ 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 ໂຕ ຄັກ ຄົນມັນແຊບຜູ້ຄົນເນາະ. ມາ ກະດຽວນ້ອງຫຼ້າຂໍໂຕກິນເຂົ້າໄດ້ພີ່ນ້ອງເນາະ. ຊິໄດ້ຖ່າຍແຕ່ຊ່ຳນີ້ໃຫ້ FC ເບິ່ງເນາະ ແຊບ ເພາະວ່າຂາຕັ້ງກ້ອງກໍບໍ່ມີບາດນີ້. ແມ່ນ. ຊິໄດ້ອັນຖ່າຍແຕ່ຊ່ຳນີ້ແຫຼະພີ່ນ້ອງເອີຍ. ຂາກ້ອງ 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 ທຳງານບໍ່ນີ້. ເອົາ ແຊບໆນຳກັນເນາະ. ດຽວຂໍອະນຸຍາດເດີເນາະ. ຄັກຫຼາຍ ຄັກຫຼາຍເນາະ. ໄປໆ ຊະ ແຊບໆ ເອົາແປະມື້ນີ້ເຕັມທີ່ເຈົ້າ. ຂົມຈັ່ງໃດ ຜັກຕົວນີ້ຂົມກວ່າອີກ. ຖ່າຍຢູ່ນີ້ບໍ່? ເອົາ ພີ່ນ້ອງເນາະ ຫຼັງຈາກກິນເຂົ້າກິນນ້ຳອີ່ມ ອີ່ມທຸກຄົນບໍ່ບາດນີ້? ແມ່ນໆ ອີ່ມ ເຫຼືອ ອີ່ມບໍ່? ໂອ້ ເນາະ ໂອ້ ທາງນີ້ກໍຈະນອນບາດນີ້ເນາະ ອີ່ມ ພີ່ນ້ອງເອີຍເນາະ. ຫຼັງຈາກກິນເຂົ້າກິນນ້ຳອີ່ມ ເອົາ ພັກຜ່ອນຈັກໜ້ອຍ ຍັງລຸຍວຽກເນາະ ທາງແປະ. ຈັກໜ້ອຍ ຈັກໜ້ອຍ ສະບາຍດີ ຍັງຈັກໜ້ອຍ. ພັກຜ່ອນຈັກໜ້ອຍກ່ອນ ພີ່ນ້ອງເອີຍ. ລຸຍ ນັ້ນເລີຍຕຳນານ ໃສ່ ດຽວພັກຜ່ອນຈັກໜ້ອຍພີ່ນ້ອງເອີຍ. ບລັອກກໍຍັງຢູ່ເນາະ ບລັອກເຮົາຍັງ ຄັນເຫຼືອກໍຊິເຫຼືອບໍ່ຫຼາຍພີ່ນ້ອງເອີຍ. ທາງຕາດອງເພິ່ນເກັບຮ່ອນຊາຍເພິ່ນທີ່ວ່າລົດຄາໃນມື້ນັ້ນເນາະ ຕັກມາໂຮມກັນແລ້ວເພິ່ນຊິຮ່ອນອອກ ແຮ່ໄວ້ແຕ່ສ່ວນແຮ່ ຊາຍໄວ້ແຕ່ສ່ວນຊາຍເພິ່ນວ່າເນາະ. ເອົາ ກໍດີຄືກັນພີ່ນ້ອງເອີຍ ຮ່ອນໄວ້ໂລດເນາະ. ມັນກໍຊິບໍ່ໄດ້ປົນກັນຫຼາຍຢ່າງ ເພິ່ນກໍຊິຮັກສາໄວ້ພີ່ນ້ອງເນາະ. ເພື່ອເພິ່ນມີເງິນມີຄຳຕໍ່ໄປເນາະ ຊິໄດ້ອັນໂບກສາບເນາະ. ສຳລັບນ້ອງຫຼ້າຮັບແຕ່ມີແຕ່ຄືຊິເບິດສ່ຳນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າມີຕໍ່ເຕີມກະດີຄືກັນພີ່ນ້ອງເອີຍ ກະຊິໄດ້ເຮັດຕື່ມ ຮັບມາແຕ່ກໍ່ ແລ້ວກະຕິດບານປະຕູເນາະ. ເປັນຈັ່ງໃດທາງພໍ່ໂຕນີ້ນ້ອງຫຼ້າ ສັນນິຖານວ່າມັນໃຊ້ບໍ່ໄດ້ບໍ່ທາງໜ້າ ຫຼືວ່າແບບໃດ? ບໍ່ແກ້ວ ປະຕູໃຫຍ່ນີ້ ໃສ່ມັນກໍບໍ່ງາມ ມັນຢູ່ສູງ ສູງໂພດ ບໍ່ໃສ່. ສ່ຳດຽວກັບເຫັດປວກແຫຼະເນາະ. ແມ່ນ. ເຫັດປວກກຳລັງພົ້ນດິນບໍ່? ຄືທີ່ມັນບັງເລີຍ. ບໍ່ໄດ້ເນາະ. ແມ່ນ. ເອົາ ຊະພີ່ນ້ອງເອີຍ ມີແຕ່ວ່າເນາະ ໃສ່ທາງຄັນໄດ ມັນເຫຼືອ ຍັງເຫຼືອຢູ່ແກັດໜຶ່ງເລີຍເນາະ ແກັດໜຶ່ງ ໃສ່ຂ້າງຄັນໄດນັ້ນ ພີ່ນ້ອງເອີຍ. ແລ້ວກໍຊິກໍ່ມື້ນີ້ປິດຈົບເນາະ ແລ້ວກໍເລື່ອງເຄື່ອງຂອງບໍ່ພໍເລັກນ້ອຍ ດຽວນ້ອງຫຼ້າຊິຊື້ມາຕື່ມໃຫ້ມັນພໍ ພີ່ນ້ອງເນາະ. ຍັງຂາດໄລກອນອັນໜຶ່ງກັບບ່ວງ ບ່ວງໃສ່ກັບ ຕິດກັບບານປະຕູເນາະ ບ່ວງອັນຢວງຄ້ຳນະພີ່ນ້ອງ. ບໍ່ໄດ້ຊື້ ມີແຕ່ໄປເອົາຮ້ານເອວຽດໂລດ ເພາະວ່າ ຮະ? ເອົາຮ້ານໃດ ໄປເອົາຮ້ານນັ້ນໂລດ ເພິ່ນແຖມ ເພິ່ນໃຫ້ຢູ່ແລ້ວ. ເພິ່ນໃຫ້ຢູ່ ເຮົາບໍ່ໄດ້ຊື້ຕ່າງຫາກໄດ໋ ມາກັບຊຸດມັນເດ້. ມາກັບຊຸດນຳບໍ່? ຢູ່ເຈົ້າເຮົາບໍ່ເອົາ. ຈັກແຫຼະເນາະ ເຈ້ເພິ່ນໄລ່ເບິດ ເປັນເບິດໄດ້ພໍ່ເອີຍ. ໄລ່ ມັນໄລ່ ມີແຕ່ເຮົາໄປທວງເອົາຄືນ ເພິ່ນໃຫ້ເຮົາບໍ່ຄົບຊື່ໆ. ເຮົາເກັບເອົາເອງແຫຼະນີ້. ນີ້ ເຈົ້າເກັບເອົາ ເຈົ້າບໍ່ເອົາຕອນ ລາວຄ່າລູກຄ້າເຮົາໄປຫາເລືອກເອົາໂລດກັບນ້ອງຕາທອງ ເກັບຫາ ແຕ່ຖົງຢາງນະ. ຮະ? ມັນຢູ່ໃນຖົງຢາງນະ. ຖົງຢາງດຽວກັນບໍ່ກັບອັນຢວງນະ? ແມ່ນ ຖົງຢາງມັນຢູ່ເປັນຄູ່ກັນເລີຍ. ແຕ່ວ່ານີ້ຄືຊິແມ່ນຫຍິບບໍ່ເບິດນະ ເບິ່ງພີ່ນ້ອງ. ອັນນີ້ເຈົ້າໄປເກັບເອົາແຕ່ຕົວເລັກແມ່ນບໍ່ເອົາ. ເປັນໄດນ້ອງແມັກ ອີ່ມບໍ່? ອີ່ມລະ. ໂອ້ ຄັກແນ່ເນາະບັດນີ້ເນາະ. ພີ່ນ້ອງເອີຍ ທາງນ້ອງແມັກເພິ່ນ ສົ້ມຕໍ່ບາດ ກິນສົ້ມຕໍ່ບໍ່ບາດນີ້? ພັກຜ່ອນກ່ອນຈັກໜ່ອຍເນາະ. ຍັງເຮັດວຽກພີ່ນ້ອງເອີຍ ວຽກກໍຍັງບໍ່ຫຼາຍປານໃດບາດນີ້ເນາະ. ເອົາທາງນ້ອງແມັກມາເບິ່ງໂຕນີ້ໄດ້ພີ່ນ້ອງເອີຍ. ພຸ້ນແຫຼະ ຖ້າວ່າມີງານຕໍ່ໄປເນາະ ຊິເອົານ້ອງແມັກເພິ່ນມາອີກພີ່ນ້ອງເອີຍ. ຖ້າວ່າມີງານປູນອີກ ຖ້າເປັນງານຕິດບອກຕິດບານນີ້ກະ ນ້ອງແມັກກະຊິບໍ່ໄດ້ມາເຮັດຢູ່ນີ້ກະ ເພາະວ່າມີແຕ່ທາງຊ່າງເພິ່ນເຮັດ ນ້ອງແມັກມາກະເຮັດຫຍັງບໍ່ໄດ້ຫັ້ນນະ. ມາມີແຕ່ນັ່ງເບິ່ງແຫຼະເນາະ. ໂດຍ ບໍ່ເປັນຕິດບານປະຕູແລ້ວເນາະ. ໂດຍ ແຕ່ວ່າມີງານແບບໂຄລນຕອກໂຄລນປູນພີ່ນ້ອງ ເຂົາຊິເອົານ້ອງແມັກໄປຕື່ມ. ຖ້າເປັນງານຊັ້ນສູງກະ ຖືເກີບກ່ອນເດີ ຢ້ານບໍ່ໄດ້ໄປອີກ ສົມມຸດເຮັດຫຼັງຄອກຫຼັງຄານະພີ່ນ້ອງ ຕາມບ້ານ ຮະ ຢ້ານນ້ອງເພິ່ນ ອັນນີ້ແດ່ພີ່ນ້ອງເອີຍ ຕອກຂອນໄມ້ຂອນຕອກຂອນຕີ ບາງເທື່ອກໍລອງໄປຝຶກຫັດເບິ່ງ ຄຳວ່າງານຊັ້ນສູງກໍໄດ້. ໄປ ໂອເຄພີ່ນ້ອງ ດຽວບັດນີ້ພັກຜ່ອນກ່ອນເນາະ ຫາກິນ ຕຽມເຊົາໝອກເຊົາເມື່ອຍ ແລ້ວກໍລຸຍງານຕໍ່ມື້ນີ້. ເອົາ ດຽວຖ້າເບິ່ງບັນຍາກາດນຳກັນເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເນາະ ມານີ້ເລີ່ມລົງມືເຮັດວຽກແລ້ວເດີເນາະ ຢູ່ທີ່ເຮືອນນີ້ແຫຼະພີ່ນ້ອງເອີຍ. ເຮືອນພໍ່ບ່າວສົງເນາະ ເຮືອນຕາດອງຄືເກົ່າພີ່ນ້ອງເອີຍ. ກຳລັງຮ່ອນຊາຍຢູ່ທາງນີ້ ຮ່ອນຊາຍໄວ້ເພິ່ນວ່າ ທີ່ວ່າຊາຍເປື້ອນນະພີ່ນ້ອງເອີຍເນາະ ແຮ່ຊາຍປົນກັນແລ້ວເພິ່ນຮ່ອນແລ້ວເພິ່ນຊິຖອກມ້ຽນຫັ້ນນະ. ຄັນຊິປະມັນກະມັນຂີ້ຮ້າຍເນາະ. ແມ່ນ ເພິ່ນຊິຮ່ອນໄວ້ເລີຍ. ມັນປົນກັນກັບຫີນນີ້ກໍໄດ້. ໂດຍ. ອັນນີ້ເຮົາຮ່ອນໄວ້ກອງໃຜກອງມັນແຄ່ນີ້ຫັ້ນນະ. ໂດຍ ມ້ຽນໄວ້ ເຮົາມ້ຽນຄົນລະອັນຄົນລະອັນໄວ້. ເອົາ ຮ່ອນເກັບໄວ້ກໍດີຄືກັນເນາະ. ດຽວໄປເບິ່ງທາງນີ້ກ່ອນພີ່ນ້ອງເອີຍ ຄືວ່າທາງນາຍດອງກໍເຂົ້າມາມື້ນີ້ ມາເນາະ. ດຽວຫາບ່ອນນັ່ງຄຸຍກັນກ່ອນໄດ໋ເຮົາ ຈັກໜ້ອຍພີ່ນ້ອງເອີຍ. ເຂົາເຈົ້າປະ ເຂົາເຈົ້າໃຫ້ຜູ້ເອົາເນາະ ຫຼືວ່າພໍ່ຊື້. ອ້າວ ສະບາຍດີນາຍດອງ. ນາງສິນເດ້ຊະ ເປັນບໍ່? ສະບາຍດີ. ແມ່ຄຳນັ້ນວ່າຈະໄດ້ລົດໄຟຟ້າ ເຮົາບໍ່ສະບາຍດີຈັກທີ. ໂອ້ ເຈົ້າບໍ່ໄດ້ຂີ່ແລ້ວ ຄັນວ່າແນວນັ້ນໄປໂຮງຮຽນ. ແມ່ເອີຍ ຢາກໄດ້ລົດໄຟຟ້າຂີ່ໄປໂຮງຮຽນເດ້ ແມ່ວ່າມາຂໍນຳແມ່ອ້ອຍເດີ ແມ່ຍັງບໍ່ສະບາຍດີ. ສະບາຍດີແມ່. ໂດຍ ສະບາຍດີ. ແປະ ພີ່ນ້ອງເອີຍ. ປິດຈັອບ ປິດຈັອບ ປິດຈັອບເນາະ ກໍເນາະ. ແມ່ນ ປິດຈັອບມື້ນີ້ພີ່ນ້ອງເອີຍ ແລ້ວລະໄດ້ເນາະ ນະ ທາງພີ້ກໍໄດ້ພີ້ ນີ້ເນາະ ຄັກຫຼາຍ ຄັກຫຼາຍ ງາມ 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 ແລ້ວເບິດແລ້ວບາດນີ້ ອ້ອມຈິດ ຍັງເຫຼືອແຕ່ຕິດບານເນາະ ຕິດບານປະຕູພີ່ນ້ອງເອີຍ. ບໍ່ ບໍ່ ເອົາ ຈັກໜ້ອຍແຫຼະ ຫາບ່ອນນັ່ງຄຸຍກັນເດີເຮົາເດີ ທັງພໍ່ນຳ ແລ້ວກະທັງນາຍດອງ ແລ້ວກະຕາດອງ ພີ່ນ້ອງເອີຍ. ມີເລື່ອງໄດ໋ມື້ນີ້ ມີເລື່ອງປວດຫົວແລ້ວນາຍດອງເອີຍ. ມານັ່ງຄຸຍກັນກ່ອນເຮົາ ເຮືອນເຈົ້າຊິໄດ້ໄປຕໍ່ບໍ່ ຫຼືວ່າຊິພໍສ່ຳນີ້ຫັ້ນນະ ຫັ້ນນະ ຫາບ່ອນຄຸຍກັນກ່ອນຈັກໜ້ອຍ ເລາະເບິ່ງລອບໆກ່ອນພີ່ນ້ອງເອີຍ. ຊິນັ່ງໝ່ອງໃດດີລະ ບໍ່ ຮະ ຮົ່ມໄມ້ບໍ່ ຫຼືວ່າຢູ່ນີ້? ມັນສຽງເນາະ ມັນສຽງເທົ່ານັ້ນນີ້ພີ່ນ້ອງ. ໃຫ້ຊ່າງແປະເພິ່ນແລ້ວວຽກກ່ອນ ຍັງຫາບ່ອນນັ່ງບໍ່ໄດ້. ມັນສຽງກົບສຽງແອດ ແລ້ວມັນບໍ່ໄດ້ຍິນເດ້ພີ່ນ້ອງເອີຍ. ຊ່າງແປະເພິ່ນກໍໄດ້ເນາະ ລອງເບິ່ງກ່ອນ ກຳລັງຕັດບລັອກຢູ່. ເອົາ ລອງເບິ່ງກ່ອນ. ເອົາ ມີແຕ່ວ່າພີ່ນ້ອງເອີຍ ດຽວຖ້າເບິ່ງນຳກັນເນາະ ລະຫວ່າງເຮືອນນາຍດອງເພິ່ນພີ່ນ້ອງເອີຍ ໄດ້ກໍ່ລະຊິມີຕໍ່ໂບກບໍ່ ຫຼືວ່າເບິດປິດຈົບເນາະ. ດຽວມາແຈ້ງກັນພ້ອມໆກັນພີ່ນ້ອງເອີຍ. ປູນຫຼາຍແລ້ວບໍ່ຕ້ອງຊື້ ຊື້ແຕ່ປູນມາລະຍະ ວ່າໄປວ່າຊາຍຫຼາຍບໍ່ ຊາຍໃຊ້ເບິດແຫຼະ. ໂອ້ຍ ຊາຍຫຼາຍຢູ່ ພໍປູນໂບກ. ເອີ ເພິ່ນໃສ່ໃນກະ ຮະ ໃນກະລະມັງຕິ. ປູນນອນ ຊາຍຫຼາຍວ່ະ ແປະ ຕ້ອງສາບສັ່ງແປະຕົວນີ້ເນາະ. ປູນເຮົາຍັງຈັກສອກ? ຍັງສີ່ ຫຶ ຍັງສີ່ສອກ. ສີ່ສອບບໍ່? ສີ່ສອບ. ແມ່ນ. ສອບຈັກໂລ? ໂຢ ຫຼາຍໂລເຕີບໄດ໋ 50 ບໍ່? ວ່າ ໜັກຢູ່ໃດ໋ປູນີ້ ໜັກ ປ່ອຍແລ້ວກໍສານ ປູຍັງບໍ່ໄດ້ຢູ່. ປູນະ ເອົາ 50 ໂລ ຮອດ 40 ປາຍ ປູນະ ເອົາໄປ. ຊິແລ້ວແລ້ວເນາະນີ້ ຍັງກະຈອກດຽວນີ້ພີ່ນ້ອງເອີຍ ຊິແລ້ວເບິດແລ້ວ ຍັງແຕ່ເທົ່ານີ້ເນາະ. ໃຊ້ນ້ອງຕຸທອງໄປໃດລະ? ລາວແປະເລື່ອງກັນໄດ້ນະ ກໍຊິຫາເງິນມາວິນ ສາມ ໄປນັ່ງພັກເຊົາບໍ່ເນາະ ເຊົາເມື່ອຍ. ໄວໆ ພີ່ນ້ອງເອີຍເນາະ ຄັກແນ່ບາດນີ້. ເອົາ ຈັ່ງໃດກໍດຽວລໍຫາທາງຊ່າງແປະເພິ່ນປາດບລັອກໃຫ້ບໍ່ສົງແລ້ວກ່ອນພີ່ນ້ອງເອີຍ. ຍັງຊວນຕາດອງນາຍດອງນັ່ງບ່ອນສະຫງົບໆ ຄຸຍກັນຄັກແນ່ກ່ອນພີ່ນ້ອງເນາະ. ຈັ່ງໃດບໍ່ເລື່ອງໜຶ່ງກໍເລື່ອງໜຶ່ງແຫຼະມື້ນີ້ເນາະ. ບໍ່ເລື່ອງໜຶ່ງກໍເລື່ອງໜຶ່ງພີ່ນ້ອງ. ເອົາ ດຽວຖ້າລຸ້ນເບິ່ງນຳກັນເນາະ ວ່າຊິພາກັນຄຸຍກັນເລື່ອງຫຍັງມື້ນີ້. ບ້ານກໍກໍ່ແລ້ວແລ້ວ ບາດນີ້ຊິມີເລື່ອງຫຍັງຕໍ່? ເອົາ ຖ້າເບິ່ງນຳກັນເດີເນາະ. ເອົາ ລຸ້ນນຳກັນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ປູນມັນເຫຼືອເນາະ. ໄປ ເອົາຫີນມາໄວ້ລູກ ເກັບເທບ່ອນຄັນໄດນີ້ ຫີນສາມລໍ້. ໂອ້ຍ ຜິດແລ້ວຊັ້ນຂ້ອຍນະ. ບໍ່ ຄືບໍ່ລາແລ້ວ ນີ້ເວລາເຮົາຍົກນີ້ເນາະ. ທາງຕາດອງພີ່ນ້ອງເອີຍ ກຳລັງເກັບບລັອກເນາະ ມ້ຽນ ອີກສາມລໍ້ບໍ່? ເຫຼືອເນາະ ກໍ ແມ່ນ ຍັງເຫຼືອຢູ່ພີ່ນ້ອງ. ອີກສາມລໍ້ ສີ່ລໍ້ ເອົາມາກ່ອນ. ຍັງມີເຫຼືອຢູ່ໄດ໋ ກໍໄດ້ ເຫຼືອຫຼາຍເຕີບ ຈັກກ້ອນຍັງບໍ່ ເອີຍ ລາຕາດອງເອີຍ ມື້ນີ້ມີເລື່ອງໜັກໃຈແລ້ວມື້ນີ້ ມີເລື່ອງຄຸຍກັນແລ້ວເຮົາ ຈັກໜ່ອຍກ່ອນ. ນັ້ນລະເຈົ້າຂົນບລັອກ ອັນ ແລ້ວບໍ່ແລ້ວກໍດຽວໄປຄຸຍກັນ. ມີເລື່ອງໜັກໃຈແລ້ວມື້ນີ້. ຫຼາຍເຕີບ ຫຼາຍເຕີບ ນີ້ໜ້ອຍເນາະ. ບໍ່ໄດ້ເປັນເຈົ້າປະສາດນີ້ເນາະ. ແມ່ນ. ໂອ້ຍ ໜັກໃຈອີກແລ້ວພີ່ນ້ອງເອີຍ ກະເປັນເລື່ອງເນາະ ເນາະພີ່ນ້ອງເອີຍ. ຈັກຊິເປັນເລື່ອງຫຍັງ ຈັ່ງໃດກະດຽວຖ້າເບິ່ງພີ່ນ້ອງເອີຍ. ກໍຄືເລື່ອງໃນໂຕນ້ອງຫຼ້າ ແລ້ວກະທາງພໍ່ພີ່ນ້ອງເນາະ ແລ້ວກະຕາດອງນາຍດອງພີ່ນ້ອງເອີຍ. ເລື່ອງວຽກເລື່ອງງານນີ້ແຫຼະພີ່ນ້ອງເນາະ. ພໍມາແລ້ວກະເມື່ອຍ ນ້ອງຫຼ້າເອງກໍໄດ້ເນາະ. ໄປ ດຽວຈັ່ງໃດກໍດຽວຖ້າລຸ້ນເບິ່ງນຳກັນພີ່ນ້ອງເອີຍ ວ່າຊິແມ່ນເລື່ອງຫຍັງເນາະ. ທາງຕາດອງກໍກຳລັງເກັບຂົນຢູ່ພີ່ນ້ອງເອີຍ. ນ້ອງຫຼ້າແຕ່ລະມື້ລະນອນຄິດນອນອ້ອຍໄດ້ພີ່ນ້ອງເອີຍ. ມື້ນີ້ມາລະບາຍອອກໃຫ້ມັນແລ້ວກ່ອນມື້ນີ້. ຈັ່ງໃດກໍໄດ້ເນາະ ມາຄຸຍກັບຕາດອງນຳ ໃຫ້ມາຮັບຟັງນຳກັນເບິດພີ່ນ້ອງເອີຍ ທາງພໍ່ນຳ. ໄປ ດຽວລໍເບິ່ງເດີພີ່ນ້ອງເດີ ຈັກໜ່ອຍເນາະ. ໜາວຈະມາຖ່າຍ ຖ່າຍແຫຼະ ເອົາ ພີ່ນ້ອງເອີຍ ດຽວໃຫ້ເພິ່ນມ້ຽນ ມານັ່ງກ່ອນ ມີເລື່ອງໃດມື້ນີ້ເນາະ ບໍ່ເດືອດກັນກະເຕີບໜຶ່ງພີ່ນ້ອງເອີຍ. ດຽວເບິ່ງນຳກັນກ່ອນ ວ່າຊິຄຸຍກັນເລື່ອງຫຍັງ. ກໍຄືເລື່ອງໃນເຮືອນຊານນີ້ແຫຼະເນາະ. ແລ້ວ ແລ້ວບໍ່? ແຕ່ວ່າໄດ້ຍິນສຽງກອກແກກເນາະ ຂໍຄວາມສະຫງົບໄດ້ບໍ່ເນາະ? ທາງແປກຳລັງເບິ່ງຢູ່ຕິ ນ້ອງແມັກເພິ່ນ. ເອີ ໃສ່ບລູທູດບໍ່ໄດ້ບໍ່? ສຽງອັນບໍ່ຕີແຮ່ນີ້. ຮະ? ໃສ່ບລູທູດບໍ່ໄດ້ບໍ່? ໃສ່ແບບໃດ? ຫາເຊື່ອມບລູທູດໃສ່ສາຍສະເບົານີ້ ຈັ່ງບໍ່ໄດ້ຍິນຮອດພີ້. ເອີ ມັນມີນະ. ເອົາເລີຍ ໃສ່ເລີຍ. ບໍ່ມີບໍ່ແປະ? ບໍ່ມີ. ເອີ ໂອ້ຍ ໂອ້ ໂອ້ ແລ້ວມັນບໍ່ຂຶ້ນນະ ມັນບໍ່ຂຶ້ນບໍ່ພີ່ພົນ? ພໍກະທັງນີ້ ກະລະມັງໃຫຍ່ ຢຸດກ່ອນບໍ່ຊະ ຢຸດກ່ອນກໍໄດ້ ຊ່າງແປະເອີຍ ຢຸດກ່ອນກໍໄດ້ ຢຸດກ່ອນກໍໄດ້. ເຮີ້ຍ ແລ້ວ ເຮົາບໍ່ໄດ້ກະລຸນນະມັງ. ອໍ ເຮົາຕັດໄປເລີຍ ຕັດໄປເນາະ ດັງຢູ່. ເອີ ສຽງມັນດັງນະ ມັນເຂົ້າກ້ອງ ເຂົ້າໄດ້ຍິນນະ ເຂົ້າກ້ອງແກກໆ ບໍ່ວ່າຈະຄຸຍກັນແບບລະອຽດລະອຽດນະ. ຄຳນີ້ນະ ເອົາ ເຂົ້າໄດ້ໄປ ອັນນັ້ນບໍ່ ຍັງໃສ່ສຽງບລູທູດບໍ່ຢູ່ ບໍ່ຍາກ ແລ້ວກໍແຮງເຮັດແນວພວກລາວ. ເຜົາໜ້າອະໄລ ຍັງບອກ ໂຢ ຕັດເງິນເດືອນໄດ໋ ເຮົາຫຍອກກັນໄປເລື້ອຍໆ ພີ່ນ້ອງເອີຍເນາະ. ນີ້ ເຈົ້າຫາເກັບບລັອກລາວໃສ່ ຂ້ອຍບອກໃຫ້ນັ່ງຊະເມື່ອຍກໍຍັງຢາກເຮັດວຽກຢູ່ເນາະ. ເຈົ້າຫາເກັບບລັອກ ບໍ່ສະບາຍບໍ່ ນັ່ງຊະເມື່ອຍກະ ເກັບເສດນັ້ນນະ. ເອີ ເກັບບລັອກນີ້ ນີ້ເກັບບລັອກ ປະກອບເນາະ ບລັອກເອົາໄວ້ກໍໄດ້. ອະນາໄມ ອະນາໄມທີ່ສຸດເລີຍ ຮອດເດືອນ ເນາະ. ມາ ພໍປະມານນັ້ນ. ເອີຍ ໃສ່ ເຫັນແຈ້ງບໍ່? ແຈ້ງຢູ່ ແຈ້ງຢູ່. ອ່ະ ນັ່ງເຂົ້າ ນັ່ງເຂົ້າ ນາຍດອງບັດໄມ່ນັ່ງຫຼັງໝູ່ບັດເນາະ ຄັນລະນັ່ງທາງຂວາງມາຖືກເນາະ. ແມ່ນ ຕູ້ຕຽງມາ ນັ່ງທາງຂວາງ. ຮະ? ຕູ້ຕຽງອອກໄປບໍ່? ໄດ້ລະວະ ຂະຫຍັບເອົາກັນ. ໄດ້ ໄດ້ ໄປ ຫຍັບ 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 ດຽວເໝືອນກັນເດ້. ໂອ້ ຖ້າມັນບໍ່ໝົດໄດ້ ເຮົານັ່ງແບບນີ້ເດ້. ບໍ່ ຂ້ອຍນັ່ງບລັອກກໍໄດ້ ນັ່ງໂລດເລີຍ. ບໍ່ ຕູ້ຂອງພີ່ ຕູ້ຂອງພີ່ ຕູ້ ກໍໄດ້ ຢູ່ກະລາງ ບໍ່ ບໍ່ ຢູ່ມັນ ບໍ່ໄດ້ ບໍ່ໄດ້ ຢ່າ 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 ນັ່ງໂລດ ນັ່ງໂລດ ໄດ້ດອກ ໄດ້ດອກ. ເອີ ເອີ ນີ້ບໍ່ຕ້ອງນັ່ງຢູ່ນີ້ກໍໄດ້ນີ້. ເອີ ເອີ ໂອເຄ. ບໍ່ໄດ້ບັງກັນແລ້ວບາດນີ້. ຫຶ ຫຼັບບໍ່? ໄດ້ບໍ່? ເຫັນບໍ່ ເພິ່ນບໍ່? ໂອເຄ ເຫັນຢູ່ ເຫັນຢູ່ ໂອເຄ ເຫັນເບິດ ເນາະ. ມານັ່ງປະຊຸມກັນກ່ອນ. ໃສ່ບລູທູດສຽງເດີແປະເດີ. ເອີ ແລ້ວຈະຈັງດອກ. ເຮົາຊິປິດສຽງສະທ້ອນອີກ. ມາຕຽມຊິຄຸຍກັນ ເຂົ້າເລື່ອງເຂົ້າລາວກັນກ່ອນພີ່ນ້ອງເນາະ ບາດນີ້ ເລື່ອງເຮືອນນີ້ແຫຼະເນາະ ເຮືອນເລື່ອງຊານນີ້ແຫຼະພີ່ນ້ອງເອີຍ ເຮືອນພໍ່ປະສົງເນາະ. ເຮັດແລ້ວ ແລ້ວກະຍັງບໍ່ແລ້ວ ເອົາບໍ່ ຈັ່ງໃດ ທາງບໍ່ສົມ ເພາະວ່າມັນມີເລື່ອງເຂົ້າມາແລ້ວ. ໂອ້ຍ ພີ່ນ້ອງເອີຍ ອອກມາແລ້ວກໍເມື່ອຍເນາະ ເມື່ອຍເຈົ້າຂອງເອງພີ່ນ້ອງ ເຮັດງານກໍ ໂອ້ ໂຕ ບໍ່ແມ່ນງ່າຍໆ ທີ່ສູດມານີ້ກໍໄດ້. ສຸດທ້າຍກໍມີເລື່ອງເຂົ້າມາບາດນີ້ ເຮົາຊິເຮັດຈັ່ງໃດແກ້ຕໍ່ບັນຫາທາງຜູ້ຫຼັກຜູ້ໃຫຍ່ເພິ່ນບາດ ຍັງບໍ່ຮູ້ ບໍ່ ເລື່ອງເງິນເລື່ອງຄຳນີ້ໄດ໋ ວ່າເງິນຄຳມັນຂາດເດ້ ແລະທາງຜູ້ຫຼັກຜູ້ໃຫຍ່ເພິ່ນຮ້າຍ ບາດນີ້ເພິ່ນຢາກຮ້າຍທາງເຮົາ ຮ້າຍເບິດທຸກຄົນນະ ທາງຕາດອງມີຫຍັງຢາກເວົ້າກັບທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່? ແລ້ວກໍບໍ່ສົນແກ້ຊ່ອຍກັນແດ່ເນາະ ນ້ອງຫຼ້າກໍບໍ່ຈັກຄຳຊິເວົ້າແຫຼະ ເວົ້າຈັ່ງໃດເພິ່ນກໍບໍ່ເຊື່ອໃຈໄວ້ວາງໃຈເຮົາວ່າເດ້. ທາງບໍ່ຈັກແນວຕອບເລີຍ. ຫຶ? ຮະ? ຄືເພິ່ນເຮັດເອົາແລ້ວ. ຢຸດກ່ອນແປະ ຂໍຄວາມສະຫງົບຫຍັງວະ. ໂອ້ ແປະນີ້ເນາະ ຈະໄດ້ຮ້າຍຢູ່ດອກ. ຈະຮ້າຍ ຮ້າຍບໍ່ ແປະກ່ອນນະ. ຂໍຄວາມສະຫງົບ ຂໍຄວາມສະຫງົບ ນັ່ງເຊົາເມື່ອຍ. ຈັ່ງໃດນາຍດອງເຮົາບັດ ບໍ່ນາຍດອງ ກໍ່ກໍແລ້ວລະບັດນີ້ ເພິ່ນຮ້າຍແລ້ວເພິ່ນ ສົມມຸດເພິ່ນໃຫ້ມາທຸບຖິ້ມເດ້ຊະ ເຮັດຈັ່ງໃດ? ຮະ? ໂຢ ເງິນເພິ່ນເນາະ ກໍສຸດແລ້ວແຕ່ເພິ່ນນະ. ຮະ? ໂຢ ຂໍແລ້ວບໍ່ຢາກໄປທຸບແລ້ວ ກໍທຸບເນາະ. ເອົ້າ ແນວໃດເນາະ ເຮົາເຮັດຜິດໃຈເພິ່ນເດ້ ເພິ່ນຮ້າຍແລ້ວເດ້ ເຮັດຈັ່ງໃດ? ມັນກໍສຸດແລ້ວແຕ່ໃຈເພິ່ນຫັ້ນແຫຼະ ເພາະວ່າມັນເປັນຊັບສິນຂອງເພິ່ນເດ້ ເພິ່ນຊົດຊ່ວຍເຮົາມານະ. ເພາະວ່າມັນແຕ່ລະບ່ອນກໍມີບັນຫາຫຼາຍຢູ່ເດ້ພີ່ນ້ອງ ເລື່ອງການຊ່ວຍເຫຼືອ ແລະກໍຍຶດຄືນເນາະ ເລື່ອງຜູ້ທີ່ເຮັດງານບໍ່ລະອຽດ ຄືທາງໂຕນ້ອງຫຼ້າເອງບັດນີ້ ເຮັດວຽກເຮັດງານກໍບໍ່ລະອຽດ ບໍ່ຄັກ ບໍ່ແນ່. ແລ້ວທາງນາຍດອງເດ້ບັດນີ້ ຊິບໍ່ຄິດ ເສຍດາຍບໍ່? ເສຍດາຍ ເສຍດາຍເນາະ. ຮະ? ເວົ້າພື້ນເສຍດາຍ ມັນກໍເສຍດາຍ ເສຍດາຍແລ້ວ. ໂອ້ຍ ເມື່ອຍເດ້. ໄດ້ຊິໃຫ້ເຮົາໄດ້ກໍຂໍນຳແລ້ວ ໃຫ້ເຮົາໄດ້ກໍດີ ຂໍມູນຕີນມູນມື ເອົ້າ ພໍ່ແມ່ ເພິ່ນວ່າຈັ່ງໃດສະ ເງິນຄຳອີ່ຫຍັງກໍທີ່ວ່າຂາດວ່າເຫ່ຍນະ ເພິ່ນວ່າແນວໃດກໍ? ເພິ່ນວ່າຢາກໃຫ້ທົດແທນຄືນ. ເອົາແບບມັນຂາດຫາຍໄປແບບໃດ ຂາດເທົ່າໃດ? ຈັກຊິວ່າຈັ່ງໃດເນາະ ຄືເພິ່ນໃຫ້ແຫຼະ ເພິ່ນໃຫ້ທົດແທນຄືນແຫຼະ ເພິ່ນໃຫ້ກໍຄືຈັກວ່າໃດ ເຮົາກໍເລື່ອງເຮືອນນີ້ແຫຼະ ເພິ່ນບໍ່ຢາກໃຫ້ເຮົາຮັບໃຫ້ເຮັດ ຫຼືວ່າແບບໃດ ອັນນີ້ກໍບໍ່ເຂົ້າໃຈ. ອະໄລ ເງິນທີ່ມັນເຫ່ຍນະ ເຫ່ຍ ແມ່ນ ປະມານ 2-3 ລ້ານ ມັນຂາດເກີນໄປນະ ມັນເກີນງົບເພິ່ນ ມັນເຫ່ຍ ຊັ້ນໆ ມັນເຫ່ຍ. ເພິ່ນວ່າໄປໄດ້ສະ ທັງຫັກຈາກຄ່າສົງຄ່າສ້າງເຮົານີ້ແຫຼະ ທີມງານເຮົາຫຼາຍຜູ້ລະຄົນແຫຼະ ເວົ້ານຳກັນ. ແລະເລື່ອງເຮືອນເຮົານີ້ ບັດນີ້ເພິ່ນຊິບໍ່ທຸກບໍ່ເນາະ? ເອົາ ອັນເລື່ອງນີ້ກໍສຸດແລ້ວແຕ່ເພິ່ນຊິຕັດສິນໃຈຫັ້ນແຫຼະ. ທາງຕະອອກໃນດອງນີ້ ມີຫຍັງຢາກເວົ້າກັບເພິ່ນກໍເວົ້າຂໍ ລາງເທື່ອເພິ່ນຢື້ແລ້ວເພິ່ນເອົາໄວ້ອີ່ຕົນເຈົ້າໄດ້ຊະ ແຕ່ເພິ່ນຢື້ເອົາໄວ້ໃຫ້ໄດ້ຊະ. ຢ່າງວ່າດອກເຮົານະ ເຮົາເຮັດຜິດແລ້ວເຮັດໄດ້ຊະ ເຮົາຫາຕົວແທນເພິ່ນເອງກໍໄດ້ ເຮົາເປັນຄົນຜິດເດ້. ກໍຂໍເບິດທຸກຢ່າງແຫຼະເນາະ ຈັ່ງເຮັດໄດ້ ຄັນຊິຖິ້ມຕະຫຼອດກໍຖິ້ມບໍ່ໄດ້ຫັ້ນນະ ຊິເຮັດຈັ່ງໃດຊະ? ຄັນຊິຖິ້ມເຮືອນກໍຈັກຊິຢູ່ໃສຫັ້ນນະ ແຕ່ກ່ອນກໍເຄີຍຢູ່ຕູບຢູ່ຜາມາແລ້ວຫັ້ນນະ ແລ້ວມາໄດ້ຊ່ຳນີ້ຫາກໍຢູ່ກໍຊິທຸບຊິຫຍັງກໍບໍ່ມີບ່ອນຢູ່ຄືເກົ່າຫັ້ນແຫຼະຫັ້ນນະ ກໍຂໍນຳແມ່ແຫຼະເນາະ. ຄັນຊິໃຫ້ຕາດອງກໍຈັກເຮັດໃດ ມັນເຫ່ຍມັນຫາຍໄປແລ້ວຫັ້ນນະ ຊິໃຫ້ຕາດອງໃຊ້ກໍຈັກຊິໃຊ້ແບບໃດຫັ້ນນະ ຈັກມັນໄປເຫ່ຍແບບໃດ ເຫດຜົນແບບໃດ ມັນກໍໃຊ້ຈ່າຍໃນໝູ່ເຮົານີ້ແຫຼະ ກິນຫັ້ນກິນນີ້ ການໄປການມາ ມັນເວົ້າເລື່ອງເງິນຫັ້ນນະ. ໂດຍ. ມັນກໍຊື້ຂອງນ້ອຍໆ ມັນກໍເວົ້າເປັນແສນໂລດຫັ້ນນະ ການຊື້ກໍໄດ້ ມັນລະບໍ່ຈັກວ່າມັນອອກບາດນີ້ຫັ້ນນະ. ໂດຍ. ອັນນີ້ສ່ວນຄວາມຄິດເຫັນຂອງຕາດອງເນາະ ແລະທາງພໍ່ໄດ້ບັດນີ້ ຜູ້ເປັນຫົວໜ້າຊ່າງໃຫຍ່ ລອງເວົ້າເບິ່ງດູ. ສ່ວນພໍ່ມີແຕ່ລົດຄ່າສ້າງລົງ. ຮະ? ລົດຄ່າສ້າງເລີຍ ລົງອີງຕາມ ສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຊິຄິດເຫັນຄ່າສ້າງ. ເອົ້າ ແນວໃດຄ່າສ້າງແນວເພິ່ນຮ້າຍນະ ເງິນເພິ່ນກໍຄຳເພິ່ນກໍບໍ່ຝາກມາເດ້. ໂດຍ. ເຮົາເປັນໜີ້ເຈົ້າທຸກຢ່າງບັດນີ້. ພໍ່ບໍ່ເອົາຄ່າສ້າງ. ບໍ່ວ່າຫຍັງດອກອັນນີ້. ບໍ່ເອົາ. ແມ່ນ. ຊິບໍ່ຍາກດອກ ບໍ່ເອົາກໍໄດ້ນະ. ເລື່ອງໝວກ ອັນທີມງານ ຫຼືວ່າຜູ້ມາເຮັດນຳເຮົາ ເຮົາກໍຫາໄດ້ມາ ເຮົາກໍໃຫ້ເພິ່ນ. ບໍ່ຍາກດອກຕົວນະ. ເພາະວ່າເຮົາອີ່ຫຍັງກໍໄດ້ຕິດແຫຼະ ສົມມຸດວ່າເຮົາຊື້ຂອງຢູ່ຂອງກິນມາ ເຮົາກໍກິນນຳກັນຫັ້ນນະ. ບາງເທື່ອບາງທີມັນກໍອາດຊິເຫ່ຍບ່ອນເຮົາຊື້ຫັ້ນຊື້ນີ້ ຊື້ຂອງຢູ່ຂອງກິນເຮົານີ້ແຫຼະ. ແມ່ນ ກັນຈົກເງິນເນາະ. ແມ່ນ. ວ່າຈົກເງິນກັນ ຈົກອອກຈົກເຂົ້າເນາະ. ແມ່ນ. ແມ່ນ ເຫ່ຍໝູ່ເມືອ. ເພາະວ່າແຕ່ລະມື້ເຮົາກໍຊື້ຂອງຢູ່ຂອງກິນມາກິນນຳກັນຫັ້ນນະ ນ້ຳມູກນ້ຳມັນເຮົາໄປເຮົາມາອີກ. ພີ່ນ້ອງ ທາງນີ້ຄົນນ້ຳຕາຕື້ນຊ້ຳ. ກະອັນ ຖືວ່າທາງບໍ່ສົ່ງຕິທາງໃດກໍບໍ່ໄດ້ຕິນະ ເຮົາກໍຮັບນຳກັນນະ. ໂດຍ. ທາງທີມງານເຮົາ ຄັນເພິ່ນແບບວ່າໃຫ້ໃຊ້ ຈັ່ງໃດກໍໃຫ້ເຮົາໃຊ້ ເຮົາກໍໃຊ້ເພິ່ນ. ໂດຍ. ເລື່ອງເງິນເລື່ອງຄຳແຕ່ລະຢ່າງເພິ່ນຝາກມາເຮັດໜີ້ 30-40 ລ້ານ ກໍຈັ່ງໃດບາດນີ້ ເຮົາມີປັນຍາໃຊ້ເພິ່ນບໍ່ບາດ? ຄັນອັນນັ້ນກໍຢາກຍອມເລີຍເນາະ ມີແຕ່ວ່າໃຫ້ເພິ່ນ ມັນຫຼາຍເກີນເນາະ. ແມ່ນ ມັນເກີນກຳລັງເຮົານະ. ເກີນກຳລັງແລ້ວ ເກີນປັນຍາແລ້ວເນາະ. ຄັນກໍວ່າໃຫ້ໃຊ້ຄືນເບິດທຸກບາດທຸກສະຕັງກໍໄດ້. ມັນເຫ່ຍຫັ້ນນະ ແບບ 3-4 ລ້ານ ເຮົາກໍຍັງພໍມີກຳລັງຫາໄດ້ນັ້ນ ທີມງານເຮົາຫຼາຍຄົນ. ເກີນ 30-40 ຈັກຊິ ພໍຍອມ. ໃຊ້ຍອມບາດ. ຫາໃຊ້ໄດ້ ຍອມແພ້ໂລດແຫຼະຕົວນະ. ບໍ່ຈັກຄຳຊິເວົ້ານຳແຫຼະ. ເອີຍ ພີ່ນ້ອງ ເຊີໄພຕາດອງເດີ ບໍ່ຫຍອກ. ເອງວ່າ ເລີຍ ອົດກັ້ນ ລະລືມ ມີນ້ຳຕາຊິໄຫຼເນາະ. ຂໍໂທດຫຼາຍໆເດີແມ່ເດີເນາະ ເຮັດຄອນເທັນຫຍອກເພິ່ນ ເພາະວ່າທາງແມ່ເພິ່ນໃຫ້ເຊີໄພເດ້ຊະ. ບໍ່ສົມຂຶ້ນກັບເຄີບເລີຍຕອນນີ້. ໂອ້ຍ ຂອງແນວເຄີຍຢູທູບເລີຍ ຢູທູບ. ໂອ້ ສະໄໝກູຄົນໃດ ເອົາພໍ່ຈະໄຫ້ບາດ ຕາຍ ຄືວ່າແລ້ວ ຄິດແປກໆເດີ ເອົາກັນແຮງໂພດ. ຜູ້ສະແດງບໍ່ໃຫ້ຄືຂະໜາດນີ້ເນາະ. ເວົ້າກັນແຮງເກີນ. ເອົາ ພີ່ນ້ອງເນາະ ຂໍຫຍອກເພິ່ນຊື່ໆເດີເນາະ. ຕາກ້ອງກໍຈົນໄຫ້ ຕາຍ ຜູ້ເອີຍ ທ້ອງຕາກ້ອງ ແມ່ດອງກໍຈົນໄຫ້. ໂຍ ເຄີຍຢູ່ຕູບມາ ເຍີເນາະ ຄັນເຮັດແລ້ວມັນຊິມາພັງທະລາຍລົງບາດດຽວ. ຂໍໂທດ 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 ຂໍໂທດຫຼາຍໆເນາະ. ເພາະວ່າທາງແມ່ອ້ອຍເພິ່ນເຊີໄພເດີ ເພິ່ນຕຽມຊິໂບກເຮືອນໃຫ້ຫັ້ນນະ ເພິ່ນສົ່ງເງິນມາໃຫ້ແລ້ວ ດຽວວ່າຊິສັ່ງເຄື່ອງເຂົ້າມາຢູ່. ສາທຸ ຕົກໃຈ ຮູ້ຕົວເອງ. ໂອ້ ແຕ່ລະຄົນພີ່ນ້ອງເອີຍ ໂອ້ ທັງໃນດອງກໍໄດ້. ພໍ່ບໍ່ໄດ້ນ້ຳຕາອອກຫຍັງ ດີໃຈ. ຮະ? ດີໃຈພໍ່ ດີໃຈຈົນນ້ຳຕາໄຫຼ. ເຈົ້າຮູ້ຢູ່ວ່າຂ້ອຍຊິເຊີໄພແບບນີ້ ຫຼືວ່າບໍ່ຮູ້? ກະ ຮະ? ມີຄວາມຮູ້ສຶກໜ້ອຍໜຶ່ງ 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 ເພາະວ່າດີໃຈແທນຕາດອງເພິ່ນນະ ຊິໄດ້ໝົດທຸກຢ່າງ. ໂອ້ ທັງເທກັນເປື້ອນ ເທກັນເປື້ອນໜ້າບ້ານກະມີ. ໂດຍ ໂບກ ແຕ່ບັນຫາເລື່ອງກະໂຫຼປູພື້ນ ກະໂຫຼປູພື້ນນີ້ລໍເບິ່ງໄປກ່ອນເນາະ ລໍເບິ່ງໄປກ່ອນ. ສາມນັ້ນ ໂດຍ ໂອ້ ດີໃຈແທນເດີຕາດອງເດີ. ໂອ້ ພີ່ນ້ອງເອີຍ ຈັ່ງໃດທາງຜູ້ຊົມ ຮະ? ເນາະ ຕົກໃຈແຮງ ເຈີຊັອດນີ້ເນາະ ນ້ຳຕາຈົນໄຫຼ ພີ່ນ້ອງເອີຍ. ໂອ້ເນາະ ພໍແຮງເລີຍເນາະ. ແມ່ນ. ຮະ? ໃຊ່ຄັບແປະ ເຈົ້າບໍ່ໄດ້ໄຫ້ນຳໝູ່ບໍ່? ຮະ? ເອີຍ ພີ່ນ້ອງເອີຍ ທາງນີ້ກໍຈົນໄຫ້ໄດ໋ ເວົ້າໄປເວົ້າມາແລ້ວມັນເຄີ້ມເດ້ຊະ. ເວົ້າຈິງຈັງຂະໜາດ ຄອນເທັນກໍໂພດດອກ ເກີທຳກັນເນາະ. ຮະ? ເກົ່າກໍຍັງຢູ່ເນາະ ແຮງ. ພີ່ນ້ອງເອີຍເນາະ ຕຸ້ຍທອງ ມານຳ ຕຸ້ຍ ມາຈັບກ້ອງໃຫ້ອີກໜ່ອຍໄໝ. ທາງພີ້ແຕກເລີຍພີ່ນ້ອງເອີຍ ຖ້ວຍທອງຈົນ ຈັບກ້ອງກໍຈົນໄຫ້ ລາວກໍບໍ່ຄິດວ່າອ້າຍຊິຈິງຈັງຂະໜາດນີ້ລາວວ່າ. ວ່າໃຫ້ທຶນ 40 ລ້ານ ທຸກ 10 ລ້ານ ຕັງນີ້ຍອມ ແຮງແລ້ວເນາະ. ເຮັດມາໄດ້ຊ່ຳນີ້ ພັງທະລາຍລົງບາດດຽວວ່າ. ທາງນີ້ຍອມແພ້ກ່ອນແຫຼະ. ສົມມຸດວ່າ 3-4 ລ້ານຍັງບໍ່ຄົບ. ແມ່ນແຫຼະ ເພາະວ່າແມ່ນຄວາມຈິງກໍໄດ້ ກໍພໍສູ້ໄດ້ຢູ່ຊັ້ນນະ. 10 ລ້ານເນາະ ຍອມແພ້ແລ້ວແຫຼະ ກໍວ່າຊ່ຳນັ້ນ. ທຸບຖິ້ມຢູ່ບ້ານ ບໍ່ໄດ້ທຸບຖິ້ມ ຕົກໃຈເບິດແຫຼະ ຄິດວ່າເປັນເລື່ອງຈິງນະນະ. ທາງນີ້ກໍ ໂຍ ປານນັ້ນພຸ້ນບໍ່ວະ. ໃກ້ໆດູ ພີ່ນ້ອງເອີຍ ນ້ອງຫຼ້າຂໍໂທດຂໍອະໄພທາງແມ່ອ້ອຍເດີ ພີ່ນ້ອງ ທາງຜູ້ຫຼັກຜູ້ໃຫຍ່ເບິດສູ່ຄົນເນາະ. ເພາະວ່າທາງແມ່ເພິ່ນໃຫ້ແບບວ່າ ເວົ້າເຊີໄພເພິ່ນແດ່ເດີວ່າ ແຕ່ນ້ອງຫຼ້າກໍຫຼິ້ນແຮງເກີນໄປພີ່ນ້ອງ. ຍອມຮັບວ່າຄຳນີ້ແຮງເກີນ. ຕື່ນທອງທີແລກວ່າຄອນເທັນເດີ ຄອນເທັນມັນຍັງຄືຈິງຈັງແທ້ເນາະ. ຄິດວ່າຊິເຮັດຄອນເທັນ ນ້ຳຕາຈະໄຫຼແຕ່ລະຄົນຢູ່ເລີຍເນາະ. ມັນຊຶ້ງເດ້ ທາງພໍ່ກໍຈະຮູ້ ມານັ່ງເລີຍທາງພໍ່. ໂອ້ ຫາຍັງເດ້ ຫາຍັງເດ້ ແລ້ວຄົນບໍ່ຈະບອກພາໄວ້ ພາໄວ້ ບອກກັນ ສັ່ງງານກໍມັນບໍ່ວ່າ ມັນເບວນະ ເນາະ ພີ່ນ້ອງເອີຍເນາະ. ແມ່ນ ທາງເພິ່ນກໍກຳລັງແທກຢູ່ ນີ້ ເອີຍເນາະ ຕົກໃຈແຮງ. ຮະ? ຕົກໃຈແຮງ ຕົກໃຈບໍ່? ເກືອບນ້ຳຕາຈະອອກແລ້ວ ເມື່ອກີ້. ເວົ້າແນວໃດກໍເວົ້າບໍ່ໄດ້. ໂຍ ເວົ້າ ເຮົາບັດຮັບພາລະບໍ່ເນາະ ໂຍ ຕົກໃຈເນາະ. ແມ່ນແຫຼະ ບັດເຮົາທຸກຢ່າງພີ່ນ້ອງເອີຍ. ຊ່ອຍກັນມາ ບັດຊິໂດນແບບນີ້ບັດນີ້ ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ໄດ້ແລ້ວ ບັດເປັນໄປ ເປັນໄປທາງໃໝ່ເນາະ ວ່າຄືໃນໃຈເດ້. ເຫັນວ່າເຮັດບຸນຍັງບໍ່ພໍບໍ່ເນາະ. ເຮັດບຸນຍັງບໍ່ພໍບໍ່. ເອົາ ພີ່ນ້ອງເອີຍ ເວົ້າຫຍອກຊື່ໆເດີເນາະ. ຂໍໂທດຫຼາຍໆ ຂໍໂທດເບິດທຸກຄົນ ພີ່ນ້ອງເອີຍເນາະ. ເພາະວ່າອັນນີ້ກະທາງແມ່ອ້ອຍເພິ່ນໃຫ້ເຊີໄພນະ ພີ່ນ້ອງ ໃຫ້ເຊີໄພແມ່ອ້ອຍ ເຊີໄພຄອບຄົວບ່າວຊົງເດີວ່າເນາະ. ຢຽນຊິໂບກກັບກະໂລ ກະໂລນີ້ຄ່ອຍວ່າກັນເພິ່ນວ່າ. ຂ້ອຍກໍໄດ້ຍິນແວ່ວໆຢູ່ວ່າຊິໂບກ ບັດມາເວົ້າວ່າໃຫ້ໃຊ້ພໍ ໜັກເດ້ເນາະ. ຕະກີ້ນະ ຄິດໄວ້ຢູ່ວ່າລຸງຫຼ້າຊິເຊີໄພ ອັນແບບວ່າໂບກເຮືອນນີ້ບໍ່ ຄິດໃນໃຈຫັ້ນນະ. ຄິດຢູ່ແລ້ວເນາະ. ບັດນີ້ບັດປຸບອອກມາວ່າເປັນໜີ້ເພິ່ນໄດ້ ເຮົາ ໂອ້ ໃຈຍັນບໍ່ມີ. 30 ລ້ານເນາະ. ເພິ່ນກະລະບາດ ເປັນໜີ້ຕະກີ້ນະ ເປັນໜີ້ຕະກີ້ນະ ທາງລຸງຫຼ້າເວົ້າວ່າ 30 ລ້ານນີ້ກະ ກະຍັງໜັກໃຈແລ້ວ. ບັດນີ້ບັດ 30-40 ລ້ານນີ້ ຢາກໄຫ້ແລ້ວເມື່ອກີ້ ຍອມແລ້ວເນາະ. ແຕ່ເຮົາກໍຍັງຜູ້ສະແດງຄອນເທັນກໍຈົນນ້ຳຕາໄຫຼ. ໃຄຢູ່ ເຈົ້າບອກໃຄ ສະແດງໄວ້ ເຮົາບອກກ່ອນ ເພາະວ່າເຮົາຢ້ານ ອັນແນມເບິ່ງແຕ່ລະຄົນແລ້ວ ພີ່ນ້ອງ ເລີ່ມອາການແລ້ວ. ແຕ່ເຮົາຜູ້ເວົ້າກໍຍັງເລີ່ມອາການແລ້ວ ເຮົາກໍໄດ້ ຄ່ອຍປົບອອກຈາກຫ້ອງ ແປວ່າຊິປົບໄປແລ້ວ ເອົາ ຢອກໆເດີເນາະ. ເອົາ ມີແຕ່ວ່າບັດນີ້ ພີ່ນ້ອງເອີຍ ເອົາປຽກ ເອົາປຽກ ເອົາ ມີການເຂົ້າມາອີກເນາະ. ຕຽມຊິໂບກ ພີ່ນ້ອງເອີຍ ທາງແມ່ເພິ່ນຝາກເງິນເຂົ້າມາໃຫ້ລຽບຮ້ອຍແລ້ວເນາະ. ເອົາປຽກສຸດເຮືອນເລີຍໄດ໋. ຈັ່ງໃດ ສຸດເຮືອນເລີຍ. ກໍຕອກຄືເທໜ້ອຍດຽວ ຄືອັນຍາວແທ້. ບໍ່ ແຕ່ຕອກເອົາແລ້ວມັນຊື່. ມັນບໍ່ພ້າວກໍໄດ້ ເພາະເທຕົວນັ້ນກ່ອນກໍໄດ້. ເພາະມັນບໍ່ງາມ. ຮະ ເທມັນງາມ ມັນຊື່ເລີຍ ຊື່ຈິດສຸດເຮືອນເລີຍ. ມັນນັ້ນລະແທ້ເຮົາກໍໄດ້ຕິ. ໄດ້ຊິປຽກເຮົາຄືວ່າຍັງຫຼາຍຢູ່. ໃຊ້ກະບອກຊິປຽກເຮົາ ໃຫ້ເຂົາກ່ອນ ນີ້ນາຍນະ ແຕ່ລາວບອກກ່ອນ ຢຸດກ່ອນ ບໍ່ຢຸດອີກກໍໄດ້. ເອົາໄດ້ຈັກແລ້ວ ໃຫ້ລາວເຮັດໂລດນະ. ລາວກໍສ້າງຢູ່. ເພິ່ນຍັດປູນຕົວນັ້ນເອງເດ້ນະ. ອໍ ມັນບໍ່ແຂງ ມັນບໍ່ແຂງດອກ. ຄິດວ່າຊິເທຈັ່ງນີ້. ເອົາ ບໍ່ເປັນຫຍັງດອກ ມັນຍັງບໍ່ແຂງ. ເຈີຄອນເທັນໜັກໆເລີຍ ຫຍຸ້ງເລີຍເນາະ ແຕ່ລະຄົນ. ແມ່ອ້ອຍໃຫ້ເຊີໄພເດ້ຊະເນາະ ພີ່ນ້ອງ. ນ້ອງຫຼ້າກໍຕ້ອງຂໍໂທດທາງແມ່ອີກເທື່ອເນາະ. ເອົາ ມື້ນີ້ມາ ນຳໄດ້ ໂອ້ຍ ຂໍນຳນຳແມ່ອ້ອຍເອີຍ ຂໍນຳໄດ້ ຊິມາທຸບ ຂໍນຳນຳແມ່ແລ້ວ. ແມ່ໄທບ້ານເພິ່ນຢູ່ຄວັນແລ້ວຫວາ. ຮະ ແຕ່ໄທບ້ານເພິ່ນຢູ່ຄວັນ ຈັກຢູ່ຄວັນ ຈັກຊິສົມນ້ຳໜ້າ. ໂອ້ ຄົບບໍ່ແລເນາະ. ທາງນີ້ກໍເປັນວ່າທາງເຮືອນກໍທຸກບໍ່ໄດ້ຫຍັງໝົດ ເປັນໜີ້ເພິ່ນກໍເປັນ. ອັນນີ້ເວົ້າຫຍອກເພິ່ນໄດ້ ພີ່ນ້ອງເນາະ. ຄອນເທັນຄືທາງເຮົາເພິ່ນມາໃຫ້ເຊີໄພເນາະ. ແຕ່ກະນ້ອງຫຼ້າກໍຫຼິ້ນຈົນເຄີມເກີນໄປ ເອົາໄປເອົາມາເຈີໜັກໆເລີຍບາດນີ້. ໄດ້ເຍອະເນາະ ແຮງຢູ່ເດີ ຂອງນຳບຸກຄົນບໍ່ເຄີຍໄດ້ເຄີຍມີ ມັນມາເຮັດແນວນີ້ແລ້ວຈະໄປທຸບຖິ້ມໂລດ. ໃນຄວາມຄິດນະ ຄິດ ເອີ ເຮົາເຮັດໄດ້ແລ້ວ ໂອ້ຍ ສ່ຳນີ້ກໍດີໃຈແລ້ວ. ປຶບ ອອກມາເປັນໜີ້ເພິ່ນ ປຸບອີກເນາະ. ເຮົາເປັນໜີ້ເທິງມາທຸບເຮືອນ ໂອ້ຍ ເຮືອນກໍທຸບ ໜີ້ກໍເປັນ ໂອ້ ຕາຍ ຊິບຫາຍເນາະ. ໜີ້ກໍບໍ່ແມ່ນນ້ອຍໆ 30-40 ລ້ານ ຊິໄປຫາໃສ ເນາະ. ເອົາ ບາດນີ້ເນາະ ຈົນບໍ່ຈັກຄວາມເວົ້າ ແລ້ວ ເຂົ້າມາກ່ອນຕາດອງເຮົາ ເຂົ້າມາແລ້ວວຽກເຮົາກ່ອນ ຫາເຮັດແລ້ວກໍໄດ້ເນາະ. ມາຂອບມຸກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນບາດນີ້. ມີແນວເຊີໄພຕໍ່ພີ່ນ້ອງເນາະ ເລື່ອງເຮືອນ ຕຽມຊິໂບກ ທັງພໍ່ຫຼິ້ນຈົນໜັກເກີນໄປແລ້ວ ລູກຊາຍກໍຄືໂພດ ບໍ່ໄດ້ບອກກັນລ່ວງໜ້າເລີຍ ທັງພໍ່ກໍຮູ້ຢູ່ດອກເນາະ. ເອົາ ນ້ອງຫຼ້າບອກຢູ່ຊິວ່າເຮັດຄອນເທັນເຊີໄພ ນ້ອງຫຼ້າບອກກັນທັງພໍ່ແລ້ວ ນັ່ງຄຸຍຢູ່ເດ້ ເຫັນນ້ອງຫຼ້າໄປຄຸຍໂທລະສັບພຸ້ນ ຢູ່ນອກພຸ້ນ. ທາງຕາດອງກໍຈົນວ່າຄ່າຊ່າງເພິ່ນກໍຊິບໍ່ເອົາແລ້ວ ເພິ່ນກໍດີໃຈນ້ອຍ ໄດ້ຍິນແວ່ວໆຢູ່ວ່າຊິໂບກ ກໍຈົນປ່ຽນໃຈໄດ້ ບໍ່ໄດ້ໂບກແລ້ວ ວ່າຊິເຮັດຊຸກແລ້ວ. ໃຈຕະກີ້ນະກໍດີໃຈແລ້ວວ່າ ເອີ ໄດ້ຍິນ ແວ່ວໆວ່າຊິໄດ້ໂບກ ເບິ່ງລູກຊາຍເມົາ ເມົາຢູ່ແລ້ວ ບໍ່ຈັກຄວາມເວົ້າ. ເອີ ບັດມາປຶບເວົ້າເປັນໜີ້ເພິ່ນ ໂອ້ຍ ຕາຍແລ້ວບາດ ຈາກຄວາມດີໃຈມາບັດ ວ່າຈະໄປຈັກໃນຊິວ່າແລ້ວ ຊັອກ. ເອົາ ພີ່ນ້ອງເນາະ ເອົາ ບັດນີ້ເດີເນາະ ເອົາ ພີ່ນ້ອງເອີຍ ສຸດທ້າຍນີ້ກະເນາະ ມີຫຍັງຢາກເວົ້າກັບທາງຜູ້ຫຼັກຜູ້ໃຫຍ່ເພິ່ນກະເວົ້າໃຫ້ເລີຍເນາະ. ທາງບ່າວສົງກ່ອນກໍໄດ້ ຜູ້ໃຊ້ໃຫ້ພອນທາງແມ່ອ້ອຍເພິ່ນ ພ້ອມດ້ວຍຄອບຄົວເພິ່ນເນາະ. ຈັ່ງໃດກະມີແຕ່ຄຳຂອບບຸນຂອບຄຸນທາງແມ່ອ້ອຍນີ້ແຫຼະ ໂດຍ ທີ່ຊົດຊ່ວຍທາງຄອບຄົວພໍ່ແມ່ບ່າວສົງມາຕະຫຼອດ ຈົນໄດ້ ກໍ່ກະລ່າງ ແລ້ວກະຊິໂບກໃຫ້ ບໍ່ວ່າຊິເປັນທັງຫ້ອງນ້ຳ ເທພື້ນ ໂດຍ ທັງເຂົ້າພາກະແມ່ນແມ່ອ້ອຍນີ້ແຫຼະ. ຈັ່ງໃດກະຂໍຂອບບຸນຂອບຄຸນທາງຄອບຄົວແມ່ອ້ອຍຫຼາຍໆເດີ. ກະຂໍໃຫ້ແມ່ອ້ອຍຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ແມ່ອ້ອຍປາດຖະໜາສິ່ງໃດກະຂໍໃຫ້ແມ່ອ້ອຍໄດ້ສົມດັ່ງຄຳປາດຖະໜາເດີແມ່ອ້ອຍເດີ. ມັນເວົ້າບໍ່ຢາກອອກແລ້ວ ມັນຄັນແຮງ. ບໍ່ ອັນນີ້ກະເຄີຍຖ່າຍແບບບໍ່ໄດ້ສະແດງຄອນເທັນຈັກເທື່ອເນາະ. ແມ່ນ ເຈີມາບາດດຽວໜັກໆ ບາດດຽວເລີຍພີ່ນ້ອງເອີຍ. ກໍເຈີໜັກກໍ ສະດຸ້ງເນາະ. ຍັງແບບ ບັກໜາວຈະແຕກພຸ້ນແຫຼະແຕ່ລະຄົນ. ມັນຍັງຟື້ນໂຕບໍ່ທັນ. ເຊີໄພເກີນໄປເນາະ. ສະໄພກໍສະໄພຄືນມາຫຼັງເນາະ ເຄີຍມາແລ້ວຫັ້ນນະ ມັນຊິເອົາຄືນອີກ. ມີແລ້ວ ມີແລ້ວບັດຊິບໍ່ມີອີກເນາະ. ໂອ້ ເນາະ. ເອົາ ພີ່ນ້ອງ ເອົາ ບັດນີ້ເນາະ ນ້ອງຫຼ້າກະຂໍໂທດເບິດທຸກຄົນເນາະ. ເຊີໄພແຮງເກີນໄປ ແລ້ວກະທາງແມ່ອ້ອຍເພິ່ນກະ ເອີຍ ເຮັດເຊີໄພຕາດອງເພິ່ນແດ່ເດີ ວ່າບໍ່ໃຫ້ບອກເພິ່ນຫັ້ນນະ. ໃຫ້ລົດມາປຸບປັບ ບັດນີ້ຕາກ້ອງເຮົາຈົນຊິຖິ້ມມັນກ້ອງ ມື້ກີ້ນີ້ເຫຼືອໃຈ 30 ລ້ານ. ຖິ້ມຈະບໍ່ໂທລະສັບຜູ້ນີ້ເນາະ ລາວວ່າ. ເອົາ ໂອເຄ ໂອເຄເດີ ບັດນີ້ເນາະ ສຳລັບຄລິບນີ້ຂໍໂຕໄປກ່ອນເນາະ. ຈັ່ງໃດກະດີໃຈນຳຕາດອງຄືເກົ່າເນາະ ພີ່ນ້ອງເນາະ. ໄດ້ເລີ່ມຄືເກົ່າເດີ ງານເດີ. ບໍ່ໄດ້ປະບໍ່ໄດ້ຖິ້ມ ພີ່ນ້ອງ ເຮືອນຊານກໍໄດ້ ສູ້ນຳກັນຈົນແລ້ວພຸ້ນແຫຼະເນາະ. ໂດຍ ຕອນນີ້ກໍຊິໄດ້ເຂົ້າມາໂບກ ຫຼັງຈາກໂບກແລ້ວກໍຕໍ່ໄປຄືກະຫຼອກກະໂຫຼ ເຫັນຫຼາຍຢ່າງຢູ່ເຮືອນຊານເນາະ ສີເປັນຫຍັງພີ່ນ້ອງ ຄົບທຸກຢ່າງ ມີແຕ່ວ່າຖ້າເບິ່ງນຳກັນວ່າຊິເປັນຈັ່ງໃດກໍໄດ້ເນາະ. ແຕ່ຕອນນີ້ເລື່ອງໂບກນະ 100% ເນາະ ໂບກເທໜ້າບ້ານນີ້ ປູນຈັກສອບນະພໍ່? ໂຕໜຶ່ງ. ໂຕໜຶ່ງບໍ່? ໂດຍ 20 ສອບ. ໂອເຄ ໄປໆ ໂອເຄເດີ ບາຍບາຍ. ເອົາ ສະບາຍດີທຸກຄົນເນາະ. ແຕ່ວ່າເຮົາຊິໄດ້ເອົາຂຶ້ນມາເດ້. ຮະ? ເຂົ້າບໍ່ໄດ້ ເບິ່ງຂ້າງລົດເຂົ້າບໍ່ໄດ້. ເອີ ໄດ້ຮອດທາງແລ້ວ ຊາຍເນາະ. ຕ້ອງໄດ້ໄປຂໍຖອກເຮືອນແມ່ກ້ອຍ. ບໍ່ຕ້ອງ ເອົາຂຶ້ນມາຖອກຢູ່ເຮືອນຜູ້ອື່ນນີ້ນະ. ໂອ້ ຢຸດ ແມ່ນຫຍັງອະແປະ ບໍ່ຕ້ອງສຽງຢຸດແຮງກະດອກນີ້ກໍໄດ້. ເຫັນຜູ້ສາວ. ໂອ້ຍ ພີ່ນ້ອງເນາະ ໄປໆ ຊະພີ່ນ້ອງ. ໂອເຄ ໂອເຄເດີ ບັດນີ້ເດີເນາະ. ສຳລັບຄລິບນີ້ຂໍໂຕໄປກ່ອນ. ຈັ່ງໃດກໍຢູ່ດີມີແຮງເບິດທຸກຜູ້ທຸກຄົນ. ເປັນຈັ່ງໃດ ຜິດກົດຈະລາຈອນວ່າທາງນີ້ ເຮົາບອກໃຫ້ຢຸດກ່ອນ ເວົ້າຢູ່ເນາະ. ໂອ້ຍ ໄປໆ ພີ່ນ້ອງເອີຍ. ຕາຍເນາະ ປະສົງ. ເອົາ ໂອເຄ ໂອເຄ ພີ່ນ້ອງ ສຳລັບຄລິບນີ້ຂໍໂຕໄປກ່ອນເດີພີ່ນ້ອງເດີ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າເດີເນາະ. ເອົາ ສະບາຍດີພີ່ນ້ອງເອີຍ. ນ້ອງຫຼ້າກະຈັ່ງໃດພີ່ນ້ອງ ຂໍໂທດຈາກໃຈອີ່ຫຼີເນາະ ທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງແມ່ອ້ອຍພີ່ນ້ອງເອີຍ. ທາງແມ່ອ້ອຍນີ້ຊິບໍ່ຮູ້ເລື່ອງຮູ້ລາວຫຍັງດອກ ເພິ່ນໃຫ້ທາງນ້ອງຫຼ້ານີ້ເຊີໄພເນາະ. ແຕ່ກະນ້ອງຫຼ້າກະເຊີໄພຈັດໜັກເກີນໄປ ຫຼາຍໆຄົນຈົນພາກັນນັ່ງໄຫ້ເນາະ. ຂະໜາດຜູ້ເວົ້າກໍຍັງຈົນເຄີ້ມໄຫ້ນຳນັ້ນພີ່ນ້ອງ ນ້ຳຕາຕື້ນຊ້ຳ ເພາະວ່າສະແດງຄືເກີນໄປ. ໄປ ໂອເຄ ໂອເຄ ພີ່ນ້ອງ ບາຍບາຍເນາະ. ຈັ່ງໃດກໍສະບາຍດີເບິດທຸກຄົນເນາະ.